ແຕ່ປາງກ່ອນ ມີພໍ່ນາຄົນໜຶ່ງຢູ່ໃນບ້ານໃກ້ກັບໜອງໃຫຍ່ທີ່ມີຄວາມອຸດົມສົມບູນໄປດ້ວຍປູປານານາຊະນິດ. ມີມື້ໜຶ່ງ ພໍ່ນາໄດ້ໄປຂວາງແຫ, ລາວຂວາງແຕ່ເຊົ້າຮອດຄ່ຳຢ່າງບໍ່ຮູ້ອິດຮູ້ເມື່ອຍ. ແຕ່ກໍບໍ່ໄດ້ປາຈັກໂຕ, ລາວຈຶ່ງຂວາງແຫບາດສຸດທ້າຍ. ເມື່ອພໍ່ນາດຶງແຫຂຶ້ນມາຢ່າງຊ້າໆ, ລາວຮູ້ສຶກຜິດຫວັງທີ່ບໍ່ເຫັນປາຈັກໂຕຢູ່ແຫ. ເຫັນແຕ່ກ້ອນຫີນສີຂາວກົມກ້ຽງງາມ ແລະ ເຫຼື້ອມຫຍິບຫຍັບກ້ອນໜຶ່ງຄາຢູ່ໃນແຫຂອງລາວ. ພໍ່ນາຮູ້ສຶກປະຫຼາດໃຈຕໍ່ຄວາມງົດງາມ ແລະ ມີສະເໜ່ຂອງຫີນກ້ອນນັ້ນ. ລາວເລີຍເອົາມັນເມືອໄວ້ເຮືອນ. ເມື່ອຮອດຕອນກາງຄືນ, ໃນຂະນະທີ່ຄົນໃນເຮືອນພວມນອນຫຼັບຢ່າງງຽບສະຫງັດຢູ່ນັ້ນ, ເຫດການແປກປະຫຼາດກໍໄດ້ເກີດຂຶ້ນ. ກ້ອນຫີນກ້ອນນັ້ນກໍຄ່ອຍໆປ່ຽນຮູບຮ່າງກາຍເປັນຫົງຂາວທີ່ເຫຼື້ອມ ແລະ ສວຍງາມຢ່າງມະຫັດສະຈັນ. ຫົງໂຕນັ້ນໄດ້ເຂົ້າມາຫາພໍ່ນາແລ້ວເວົ້າວ່າ, ພໍ່ນາເອີຍ, ຂຶ້ນຂີ່ຫຼັງຂ້ອຍແມ້, ແລ້ວຂ້ອຍຈະພາເຈົ້າໄປຫາສວນດອກໄມ້ວິເສດ. ເມື່ອໄດ້ຍິນແນວນັ້ນ, ພໍ່ນາຈຶ່ງຂຶ້ນຂີ່ຫຼັງຫົງຂາວ, ແລ້ວຫົງຂາວກໍພາພໍ່ນາບິນໄປຮອດສວນດອກໄມ້ວິເສດ, ເຊິ່ງມີດອກເປັນຄຳສີເຫຼືອງເຫຼື້ອມສຸດສາຍຕາ. ຫົງຂາວບອກພໍ່ນາວ່າ, ຈົ່ງເດັດເອົາດອກໄມ້ຄຳຕາມທີ່ເຈົ້າຕ້ອງການ. ພໍ່ນາກໍເດັດເອົາດອກໄມ້ສາມດອກຢ່າງອັດສະຈັນໃຈ, ແລ້ວກັບມາຂຶ້ນຂີ່ຫຼັງຫົງຂາວ. ຫົງຂາວກໍພາພໍ່ນາບິນກັບມາເຮືອນ. ມື້ຕໍ່ມາ, ພໍ່ນາໄດ້ເອົາດອກໄມ້ຄຳສາມດອກໄປຂາຍ, ຍ້ອນວ່າດອກໄມ້ເປັນຄຳທີ່ມີສີເຫຼືອງເຫຼື້ອມ, ຈຶ່ງມີຄຸນຄ່າສູງ ແລະ ເຮັດໃຫ້ພໍ່ນາກາຍເປັນຄົນຮັ່ງມີ. ຕໍ່ຈາກນັ້ນ, ຂ່າວກ່ຽວກັບຄວາມຮັ່ງມີຂອງພໍ່ນາກໍຊ່າລືໄປທົ່ວບ້ານ. ເມື່ອສ່ຽວພໍ່ນາໄດ້ຍິນຂ່າວ, ຈຶ່ງໄດ້ມາຢາມ ແລ້ວຖາມເຖິງຕົ້ນປາຍສາເຫດ. ພໍ່ນາຈຶ່ງໄດ້ເລົ່າເລື່ອງທັງໝົດສູ່ສ່ຽວຟັງ ແລະ ສ່ຽວຂອງລາວບໍ່ສາມາດຢຸດຄວາມຄິດກ່ຽວກັບເຫດການທີ່ເກີດຂຶ້ນຢ່າງລຶກລັບນັ້ນໄດ້. ມື້ຕໍ່ມາ, ສ່ຽວຂອງພໍ່ນາໄດ້ໄປຂວ້າງແຫຢູ່ບ່ອນທີ່ພໍ່ນາເຄີຍໄປ. ແຕ່ສິ່ງທີ່ອັດສະຈັນໃຈແມ່ນເຫດການແບບດຽວກັນເກີດຂຶ້ນອີກ ແລະ ສ່ຽວຂອງພໍ່ນາກໍໄດ້ນຳເອົາກ້ອນຫີນສີຂາວກົມກ້ຽງງາມ ແລະ ເຫຼື້ອມຫຍິບຫຍັບກັບມາໄວ້ເຮືອນ. ພໍຮອດກາງຄືນ, ຫົງຂາວກໍພາສ່ຽວພໍ່ນາໄປສວນດອກໄມ້ຄຳທີ່ວິເສດ ແລະ ບອກວ່າ, ຈົ່ງເດັດເອົາດອກໄມ້ຄຳຕາມທີ່ເຈົ້າຕ້ອງການ. ເມື່ອໄດ້ຍິນແນວນັ້ນ, ສ່ຽວພໍ່ນາກໍຟ້າວເດັດເອົາດອກໄມ້ຈົນເຕັມຫອບ ແລ້ວຂຶ້ນຂີ່ຫຼັງຫົງຂາວ. ຍ້ອນສ່ຽວພໍ່ນາເອົາດອກໄມ້ຄຳຫຼາຍໂພດ, ຈຶ່ງເຮັດໃຫ້ຫົງຂາວພາລາວກັບມາເຮືອນດ້ວຍຄວາມລຳບາກ. ເມື່ອມາຮອດເຮືອນ, ສ່ຽວພໍ່ນາໄດ້ບອກຫົງຂາວວ່າ, ເຈົ້າຖ້າຂ້ອຍຢູ່ນີ້ກ່ອນເດີ້. ຂ້ອຍຈະເອົາດອກໄມ້ຄຳໄປມ້ຽນກ່ອນ, ແລ້ວເຈົ້າຕ້ອງພາຂ້ອຍກັບໄປເອົາອີກ. ສ່ຽວພໍ່ນາຈຶ່ງເອົາດອກໄມ້ຄຳໄປມ້ຽນ, ຈຶ່ງກັບອອກມາ, ແຕ່ຫົງຂາວໄດ້ບິນໜີໄປແລ້ວ. ສ່ຽວພໍ່ນາເວົ້າຂຶ້ນວ່າ, ບໍ່ເປັນຫຍັງ, ສ່ຳນີ້ເຮົາກໍຈະຮັ່ງມີລື່ນສ່ຽວແລ້ວ. ເວົ້າແລ້ວລາວກໍຟ້າວກັບເຂົ້າໄປໃນເຮືອນ. ບ່ອນທີ່ເກັບດອກໄມ້ຄຳ. ເມື່ອເປີດປະຕູເຂົ້າໄປ, ລາວກໍຕົກໃຈທີ່ດອກໄມ້ຄຳໄດ້ກາຍເປັນດອກໄມ້ທຳມະດາຢ່າງໜ້າອັດສະຈັນ. ນັບແຕ່ນັ້ນມາ ສ່ຽວຂອງພໍ່ນາກໍຍັງມີຊີວິດການເປັນຢູ່ຄືເກົ່າ, ບໍ່ໄດ້ຮັ່ງມີຂຶ້ນຄືກັບພໍ່ນາອີກເລີຍ.